ແລ້ວກໍມາເຈີກັນອີກແລ້ວກັບພາລູກທ່ຽວສີ່ມື້ສາມຄືນ ໜີທ່ຽວຫວຽດນາມ. ໄປໄງແຫຼະ ຢ່າຊອກ ຂອງແທ້. ແລະສຳລັບທຣິບນີ້ເຮົາກໍຈະໄປທີ່ປະເທດຫວຽດນາມ ຫຼື ສສ ຫວຽດນັ້ນເອງ ຫຼືວ່າອ້າຍນ້ອງເຮົານັ້ນເອງເນາະ. ຊຶ່ງການເດີນທາງກໍຈະຢູ່ທີ່ດານັງ ແລະກໍຮອຍອັນນັ້ນເອງ ເຊິ່ງຈະໃຊ້ເວລາກະດົນພໍສົມຄວນ ແຕ່ກະບໍ່ເປັນຫຍັງ ກະຮອດຈົນໄດ້. ວ້າ ສຸດທ້າຍເຮົາກໍມາເຖິງ. Ba ngày trước rồi á? À, hai đêm rồi hả? À, thế là một phòng đơn và một phòng đôi. Đúng. Đặt cọc trước 400 rồi đúng không? Rồi, thì, ok, ok. ອ່ະ ຕົກລົງກັນ ເລີ່ມເຂົ້າໃຈກັນລະ. Đây, đây. Bác này bác mới nói là lấy một phòng bốn người. Không. Lấy phòng bốn người. Bây giờ tôi đặt phòng bốn người. ແປວ່າເຮົາບໍ່ຫຍຸ້ງເນາະ ເຮົາບໍ່ຮູ້ເລື່ອງ. ແລ້ວເຮົາກໍຕົກລົງເບັດເສັດເລື່ອງຫ້ອງພັກຫ້ອງນອນກັນລຽບຮ້ອຍແລ້ວ ເຮົາກໍໄປກິນເຂົ້າໄປກິນປາຊະກ່ອນນະ. ບັນຍາກາດຂອງຮ້ານກໍບອກເລີຍວ່າຄຶກຄື້ນຄຶກຄັກເນາະ ເອົາເບຍມາ ເບຍຫວຽດ ກຳເອີຍ ກຳເອີຍ ກຳເອີຍ. ມັນບໍ່ແມ່ນໝຶກໄຂ່ເດ້ ໝຶກໄຂ່. ແລ້ວ ແລ້ວ ໄປຕໍ່ ໄປຕໍ່. ເປັນຄັ້ງແລກເດ້ນີ້ ຄັ້ງແລກທີ່ເຄີຍມາ. ໃກ້ອີພາຕົວເອງ. ໄອ້ຂົວມັງກອນ ເຮີ້ຍ ບໍ່ແມ່ນ ແມ່ນຫວາ ຂົວມັງກອນ ເອີ ຖືກລະ. ຫຼັງຈາກເຮົາກະຖ່າຍຮູບຖ່າຍຮອຍຢູ່ທີ່ຂົວມັງກອນແລ້ວ ເຮົາກະຂັບລົດກັບຫ້ອງກັນເລີຍເນາະ ເພາະວ່າຟ້າມືດຝົນຕົກຊະແລ້ວ ໃນຕອນເຊົ້າກະຍັງລົມພັດແຮງຢູ່ ແຕ່ກະບໍ່ເປັນຫຍັງ ເພາະໃນຕອນເຊົ້າເຮົາຕື່ນມາເນາະ ເຮົາກະໄປຈັດເລີຍເມນູແຊບໆຂອງຫວຽດນາມນັ້ນເອງ ນັ້ນກໍຄືໝີ່ຫວຽດ. ກິນອີ່ມຮຽບຮ້ອຍແລ້ວກໍຖ່າຍຮູບເຈົ້າຂອງຮ້ານນຳ ເພາະເຈົ້າຂອງຮ້ານບອກວ່າ ຣີວິວໃຫ້ນ້ອງແດ່ອ້າຍເອີຍ. ເມື່ອມາຮອດຄາເຟແລ້ວນະ ກໍບອກເລີຍວ່າງາມອີ່ຫຼີ ຮ້ານນີ້ ວິວດີ ອະລັງການສຸດສາຍຕາ ເຮືອລ່ອງລອຍເຕັມເນາະ ຖ່າຍມຸມໃດກໍງາມ ມຸມນີ້ກໍງາມ ມຸມນັ້ນກໍງາມ ແລະທີ່ສຳຄັນ ສາວຫວຽດໂຄດງາມເລີຍ. ຫຼັງຈາກແລ້ວທະເລແລ້ວ ເຮົາກໍມາຕໍ່ກັນທີ່ວັດທີ່ມີເຈົ້າແມ່ກວນອິນຍິ່ງໃຫຍ່ອະລັງການຢູ່ນີ້ເນາະ ແລ້ວກໍມາຖ່າຍຮູບ ແຕ່ວ່າລົມກໍຍັງແຮງຄືເກົ່າ ເພາະມາຊ່ວງນີ້ ໂອ້ໂຫ ຝົນເຈີຝົນເຕັມ. ຈັ່ງໃດເນາະ? ແລ້ວເຮົາກໍຈຶ່ງອອກໄປກັນຕໍ່ທີ່ມຸມທະເລດານັງນັ້ນເອງ. ຖ່າຍຮູບແລ້ວແລ້ວ ດຽວໄປຕໍ່ຢູ່ຮອຍອັນ. ຕອນນີ້ໄປຫາກິນເຂົ້າກ່ອນ ແລ້ວໄປຖ່າຍຮູບຕໍ່ ໄປຫາເບິ່ງສາວຮອຍອັນ. ຢັບ. ໃສ່ແລ້ວ ຮະ ໃສ່ແລ້ວ ຮອຍອັນ ฉันรักเธอ. ແລະບັນຍາກາດຢູ່ຮອຍອັນກໍບອກເລີຍວ່າຄຶກຄື້ນຄຶກຄັກຂະໜາດ ເພາະວ່າເຕັມໄປດ້ວຍນັກທ່ອງທ່ຽວເກົາຫຼີ, ໄທ, ຍີ່ປຸ່ນ, ນານາຊາດ, ຕ່າງປະເທດ, ຝຣັ່ງ. ໂອເຄ ຄົບ. ແລະເຮົາກໍໄດ້ມີໂອກາດຍ່າງເລາະຊົມຮ້ານຄ້າຕ່າງໆ ເຊິ່ງບອກເລີຍວ່າ ຄຶກຄື້ນຄຶກຄັກ ມີຄົບທຸກຢ່າງ. ຫຼັງຈາກເລາະເມື່ອຍໆແລ້ວ ກໍມານັ່ງຊິວກັນກ່ອນ. 为什么还没有回国？ ເປັນຫຍັງບໍ່ຢາກກັບບ້ານ? ຂ້ອຍອົກຫັກ. ນີ້ກໍຄືເມືອງເກົ່າຮອຍອັນ ປະເທດຫວຽດນາມ. ໄຮໄລຂອງການມາທ່ຽວໃນຄັ້ງນີ້ກໍຄືມາຊົມເມືອງເກົ່າ, ມານັ່ງຊິວ, ມາເກັບພາບ. ເຊິ່ງບັນຍາກາດກໍບອກເລີຍວ່າເຕັມໄປດ້ວຍນັກທ່ອງທ່ຽວທີ່ຫຼັ່ງໄຫຼກັນເຂົ້າມາຢ່າງບໍ່ຂາດສາຍ. ແລະຢູ່ນີ້ກໍຍັງມີລົດຖີບລໍ້ທີ່ພານັກທ່ອງທ່ຽວເລາະຊົມເມືອງຕາມຖະໜົນຊອກຊອຍຕ່າງໆ. ເອົາເປັນວ່າດຽວເຮົາຈະໃຫ້ທຸກຄົນໄດ້ສຳຜັດບັນຍາກາດໄປພ້ອມກັນເລີຍ ວ່າຈະເປັນແນວໃດໃນຍາມຄ່ຳຄືນ. ບອກເລີຍວ່າທຸກຄົນຈະຕ້ອງແບບເບິ່ງແລ້ວຢາກມາຢ່າງແນ່ນອນ.